ເອົາ ພີ່ນ້ອງເອີຍ ຕອນນີ້ບ່າວສັນຍາກໍມາຮອດເຮືອນນາຍບ້ານແລ້ວເນາະ. ເພິ່ນວ່າຈຳກາບໍ່ໄດ້ພີ່ນ້ອງເນາະ ເພາະວ່າອັນ ຄອບຄົວຫຼັງນີ້ເນາະ ເພິ່ນໄປຢູ່ແຂວງຄຳມ່ວນ ຫຼືວ່າໄປຢູ່ແຕ່ດົນໆແຫຼະພີ່ນ້ອງເອີຍ ແລະເພິ່ນກໍບໍ່ຢາກອະນຸມັດປານໃດເນາະ ເພາະວ່າເພິ່ນກໍຢາກຮູ້ນຳຕົວຄົນຄົນນີ້ວ່າຊິຢູ່ພຸ້ນຫຼືຢູ່ພີ້ຫັ້ນນະພີ່ນ້ອງ ຈັ່ງເພິ່ນຊິຈຳກາໃຫ້. ເອົາໄປຟັງອັນທາງນາຍບ້ານເພິ່ນເວົ້ານຳກັນພີ່ນ້ອງ. ຈຳບໍ່ໄດ້ເນາະພໍ່ເນາະ. ໂດຍ ກໍຈຳບໍ່ໄດ້ແຫຼະ ເຂົາພັດໄປຢູ່ບ່ອນອື່ນຫັ້ນນະ ໄປຢູ່ໝ່ອງອື່ນ ຂ້ອຍເລີຍຍັງບໍ່ຮູ້ວ່າຊິຢູ່ພຸ້ນ ຫຼືວ່າຊິຢູ່ພີ້ຫັ້ນນະ ຍັງບໍ່ຮູ້ຫັ້ນນະ. ແມ່ນ ເຂົາມີສຳມະໂນຄົວ ແລ້ວກໍໄປຢູ່ພຸ້ນ ແລ້ວເຂົາກໍບໍ່ຮູ້ຄືກັນ. ທາງນັ້ນເຂົາໃຊ້ແບບໃດ ເຂົາເຮັດແບບໃດ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ມື້ນີ້ບ່າວສັນຍາກໍຊິໄດ້ກັບບ້ານເນາະ ກໍຄືຢູ່ເຮືອນນ້ອງເບີຍພີ່ນ້ອງ ເພາະວ່າຢາກເມືອຜູກຂໍ້ຕໍ່ແຂນຢູ່ບ້ານເນາະ. ແຕ່ວ່າທາງເຮົາຊິເຮັດໃຫ້ມັນສຳເລັດພີ່ນ້ອງມື້ນີ້ເນາະ ກໍຄືນີ້ພີ່ນ້ອງ ເຮົາຊິໄດ້ໄປທັບຕາບນາຍບົງນາຍບ້ານຄືເກົ່າພີ່ນ້ອງເອີຍ. ເພາະວ່າທາງເຮົາອັນໄປຮອດເມືອງ ເຂົາເຈົ້າບໍ່ທັບຕາໃຫ້ເນາະ ທາງຫ້ອງການສຶກສາເມືອງເນາະ ເພິ່ນວ່າຕ້ອງເຮັດໃບອັນຢັ້ງຢືນ ຈັ່ງໄປທັບຕາອັນນາຍບ້ານ ຈັ່ງລົງເມືອງໃໝ່ອີກເທື່ອໜຶ່ງພີ່ນ້ອງເອີຍ. ນີ້ເນາະ ໃບກໍຄືແບບນີ້ພີ່ນ້ອງເນາະ ເຮົາຕ້ອງໃສ່ຮູບນ້ອງເບີຍໃນອັນສາມຄູນສີ່ນີ້ພີ່ນ້ອງ ແລະກະຂ້າພະເຈົ້ານາຍບ້ານນາທອງເນາະ ເພິ່ນກະທັບຕາໃຫ້ ເພິ່ນກະຂຽນໃຫ້ເນາະ. ຫຼັງຈາກນັ້ນເຮົາຈັ່ງຊິໄດ້ໄປຈ້ຳກາອັນເຂົ້າໃບສຳມະໂນໄດ້ພີ່ນ້ອງເອີຍ. ແຕ່ວ່າມື້ນີ້ເຮົາຊິແລ່ນໃຫ້ມັນສຳເລັດເສັດສິ້ນເນາະ ກໍຄືຢູ່ຫ້ອງການສຶກສາເມືອງຊົນນະບູລີ ເຮົາບໍ່ໄດ້ຖ່າຍພີ່ນ້ອງເນາະ. ບາງທີອັນ FC ວ່າອັນບ່າວສັນຍາແລ່ນຫຼືບໍ່ແລ່ນ ຖ່າຍໃຫ້ເບິ່ງແດ່ເດີ. ອັນນີ້ຈັ່ງໃດກໍຂໍໂທດຂໍອະໄພພີ່ນ້ອງເນາະ ກໍຄືຢູ່ໃນຫ້ອງການເຮົາຈະຖ່າຍບໍ່ໄດ້ເນາະ ເພາະວ່າມັນເປັນກົດຂອງເຂົາເຈົ້າ ໜຶ່ງຫ້ອງການ ສອງໂຮງໝໍພີ່ນ້ອງ ມັນຈະຖ່າຍບໍ່ໄດ້ເນາະ ມັນເປັນສາທາລະນະ ແລະເຮົາບໍ່ຫັນຖ່າຍ ເພິ່ນວ່າຖ່າຍບໍ່ໄດ້ເດີນ້ອງເດີ ເພິ່ນວ່າຈັ່ງຊີ້ ເພາະວ່າຢ້ານມັນຜິດກົດຫັ້ນນະ ຜິດກົດຂອງອັນ ເວົ້າແລ້ວກະເຈົ້າໜ້າທີ່ເພິ່ນພີ່ນ້ອງເອີຍ. ເອົ້າ ກ່ອນອື່ນເຮົາກະຊິໄດ້ໄປອັນ ເອົາໃບຮູບກ່ອນພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ເຮົາກະມາຮອດເຮືອນຂອງນ້ອງເບີຍ. ເອົ້າ ສະບາຍດີນ້ອງ. ສະບາຍດີ. ໂອ້ຍ ສະບາຍດີ. ກະຄືເຮົາຊິມາແຈ້ງຂ່າວຄາວພີ່ນ້ອງ ສຳລັບບ່າວສັນຍາແລ່ນສຳມະໂນນ້ອງເບີຍເນາະ. ໂດຍ. ກະຄືຊິໃຫ້ທັງ FC ຮູ້ນຳກັນໝົດສູ່ຜູ້ສູ່ຄົນພີ່ນ້ອງ ແຕ່ກະບໍ່ໃຫ້ດຣາມາກັນເນາະພີ່ນ້ອງເນາະ. ກະຄືທາງບ່າວສັນຍາກະແລ່ນຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ຢາກໃຫ້ແລ່ນສຳມະໂນໃຫ້ນ້ອງເບີຍ ແລ້ວກະຢາກໃຫ້ເຮັດບັດປະຊາຊົນໃຫ້ເຈົ້າ. ກະຄືນີ້ພີ່ນ້ອງເນາະ ເຮົາຕິດຮູບນ້ອງເບີຍແລ້ວນີ້ເນາະ ກະຄືຕິດແບບນີ້ແຫຼະ ອັນທາງເມືອງເພິ່ນວ່າຍັງຈ້ຳກາບໍ່ໄດ້ພີ່ນ້ອງ ແຕ່ວ່າໃຫ້ບ່າວສັນຍາມາແລ່ນໃບໂຕນີ້ກ່ອນເນາະ. ເຂົາເອີ້ນວ່າໃບຢັ້ງຢືນຕິດຮູບພີ່ນ້ອງເນາະ ນີ້ ໃບຢັ້ງຢືນຕິດຮູບພີ່ນ້ອງເນາະ ກະຄືເພິ່ນຂຽນບອກວ່າໃບຢັ້ງຢືນຕິດຮູບໃຫ້ບ່າວສັນຍາແລ່ນ ແຕ່ບ່າວສັນຍາແລ່ນມາແລ້ວພີ່ນ້ອງ ກະຄືຢາກແຈ້ງທາງນ້ອງເບີຍເພິ່ນ ຮູບທາງແມ່ເພິ່ນ ເຮົາກະລ້າງໃໝ່ໝົດແລ້ວໄດ໋ພີ່ນ້ອງເອີຍ ລ້າງໃໝ່ໝົດແລ້ວ. ຊິໄປຕິດຮູບໃນນີ້ ແລະຊິໃຫ້ພໍ່ບ້ານຈ້ຳກາໃຫ້ ຄືພໍ່ບ້ານບໍ່ອະນຸມັດພີ່ນ້ອງເນາະ ພໍ່ບ້ານບໍ່ອະນຸມັດນ້ອງ ແລະບ່າວສັນຍາຊິເປັນຄົນແລ່ນວຽກໃຫ້ນ້ອງນີ້ ມັນກະຈະເດີນບໍ່ໄດ້ພີ່ນ້ອງເນາະ ເດີນບໍ່ໄດ້ເນາະ. ກະຄືທາງເຮົາກະສຸດຂີດຢາກຊ່ວຍນ້ອງ ແຕ່ໄປຖາມທາງນາຍບ້ານເພິ່ນ ນາຍບ້ານເພິ່ນວ່າ ບ່າວສັນຍາວ່າ ອັນກະຄືທາງຄອບຄົວຂອງນ້ອງເບີຍນີ້ ເຮົາບໍ່ຈ້ຳກາໃຫ້ ເພິ່ນວ່າເຮົາບໍ່ສາມາດຈ້ຳກາໃຫ້ລາວໄດ້. ກະຄືເພິ່ນເວົ້າມາ ນ້ອງເບີຍເພິ່ນເວົ້າມາວ່າແບບຊີ້ ແມ່ເຈົ້ານີ້ຫາຍຈາກບ້ານນີ້ໄປດົນແມ່ນບໍ່? ໂດຍ. ດົນແຫຼະ ໄປຢູ່ພຸ້ນຢູ່ພີ້ ເພິ່ນຍັງບໍ່ຮູ້ ແຕ່ວ່າສຳມະໂນເກົ່ານີ້ຂຶ້ນກັບນາທອງ. ໂດຍ. ຂຶ້ນກັບນາທອງ ແລ້ວບັດນີ້ເພິ່ນຈັ່ງໄດ້ຮູ້ວ່າແມ່ຂອງນ້ອງເບີຍນີ້ຢູ່ບ້ານຫາດຫີນກ້ອມເນາະ ບ້ານຫາດນາງກ້ອມ ຫາດນາງກ້ອມ. ໂດຍ. ບັດນີ້ທາງພໍ່ບ້ານວ່າ ເຮົາຈະບໍ່ຈ້ຳກາໃຫ້ ເພາະວ່າຄັນຈ້ຳການີ້ ຄົນເປັນຫຍັງມານີ້ ເຮົາຮັບຜິດຊອບ ພໍ່ບ້ານຕ້ອງໄດ້ຮັບຜິດຊອບເດ້ພີ່ນ້ອງ. ແລະພໍ່ບ້ານເລີຍຢາກໃຫ້ອັນ ທາງແມ່ເຈົ້າຫັ້ນມາເວົ້າກັນ. ໂດຍ. ເລື່ອງຈ້ຳກາ. ກໍຄືເວົ້າກັນກໍເວົ້າແບບນີ້ເດີພີ່ນ້ອງ ກໍຄືບ່າວສັນຍາກໍຮູ້ເທົ່າບໍ່ເຖິງການ ຜິດພາດໝ່ອງໃດກໍຂໍໂທດຂໍອະໄພເນາະ. ກໍຄືທາງພໍ່ບ້ານຢາກຖາມທາງແມ່ນ້ອງເບີຍ ແລ້ວກໍສຳລັບຄອບຄົວນ້ອງເບີຍພີ່ນ້ອງ ຢາກຖາມວ່າ ອັນໃບສຳມະໂນໂຕເລກໂຕນີ້ ຫຼືວ່າຈ້ຳກາຕິດຮູບນີ້ ຢາກຖາມອັນທາງຄອບຄົວຂອງນ້ອງຫັ້ນນະ ນ້ອງເບີຍ ໂດຍ ວ່າແມ່ເຈົ້າຫັ້ນຊິມາຢູ່ນາທອງບໍ່ ແບບຊີ້ ໂດຍ ຢາກຖາມວ່າຊິມາຢູ່ນາທອງບໍ່ ຄັນແມ່ຂອງນ້ອງອາເບີຍຊິມາຢູ່ບ້ານນາທອງ ແລ້ວເພິ່ນຊິຈ້ຳໃຫ້ການີ້ພີ່ນ້ອງ. ແຕ່ວ່າອັນນີ້ແມ່ຂອງນ້ອງເບີຍຫັ້ນໄປຢູ່ບ້ານຫາດນາງກ້ອມເນາະ ໂດຍ ກໍຫຼາຍຟ້າຫຼາຍປີແຫຼະ ແຕ່ບໍ່ຮູ້ວ່າຂຶ້ນສຳມະໂນຢູ່ໃສ ເພິ່ນວ່າບໍ່ຮູ້ວ່າຂຶ້ນສຳມະໂນໂຕເລກໃນໃສ ແຕ່ກີ້ກໍແມ່ນວ່າສຳມະໂນນາທອງ ແຕ່ວ່າບາງທີເພິ່ນຂຶ້ນຢູ່ພຸ້ນກໍມີ ເພິ່ນວ່າ ໂດຍ ຢ້ານວ່າຂຶ້ນນຳຜົວຫັ້ນນະ ໂດຍ ບັດນີ້ແຫຼະ ເພິ່ນຫັ້ນຢາກຮູ້ແບບນີ້ ເພາະວ່າເພິ່ນສຳລັບລູກບ້ານເນາະ ກໍຄືເຮົາກໍຊິເວົ້າຕາມເພິ່ນເວົ້າມາພີ່ນ້ອງເອີຍ. ເພິ່ນວ່າສຳລັບລູກບ້ານເຮົາ ເຮົາກໍຢາກໃສ່ງອກໃສ່ງານແມ່ນບໍ່? ໂດຍ ເວລາວຽກບ້ານການເມືອງ ເຮົາກໍຕ້ອງໄດ້ໃຊ້ໄດ້ບອກ ໂດຍ ແມ່ນບໍ່? ແຕ່ວ່າຕ້ອງໄດ້ເຮັດນຳໝູ່ບ້ານ. ອັນນີ້ເພິ່ນວ່າອັນປະກັນຜອກປະກັນໄພ ຫຼືວ່າເງິນສຳຂອກສະມາຄົມ ຫຼືວ່າເງິນເກັບຕ່າງໆໃນບ້ານ ຄອບຄົວຂອງແມ່ນ້ອງເບີຍ ໂດຍທີ່ບໍ່ໄດ້ເສຍໃຫ້ເລີຍພີ່ນ້ອງເອີຍ. ໂດຍ ແມ່ນບໍ່ນ້ອງເບີຍ? ໂດຍ ແລ້ວກໍເພິ່ນເລີຍວ່າອັນ ຊິໃຫ້ແມ່ນ້ອງເບີຍມາກ່ອນ ບ່າວສັນຍາເພິ່ນວ່າ. ແຕ່ທາງເຮົານີ້ກໍບໍ່ແມ່ນວ່າອັນ ບໍ່ຢາກຈ້ຳກາໃດ ເພິ່ນວ່າ ກໍບໍ່ໄດ້ຂັດວ່າບ່າວສັນຍາມາຈ້ຳກາແລ້ວບໍ່ຈ້ຳໃຫ້ແບບຊີ້ ບໍ່ແມ່ນ ບໍ່ແມ່ນວ່າເປັນແບບຊັ້ນ ເພິ່ນວ່າ. ໂດຍ ເພິ່ນຫັ້ນຢາກໃຫ້ແມ່ນ້ອງເບີຍມາຢືນຢັນວ່າ ໂອ້ ນາຍບ້ານວ່າ ພໍ່ບ້ານ ຕອນນີ້ຫັ້ນຂ້ອຍນີ້ກໍເປັນລູກບ້ານ ເຈົ້າກໍວ່າແມ່ນ ຂ້ອຍຊິມາຢູ່ບ້ານນາທອງແລ້ວ ຂ້ອຍຊິເຮັດກິນເຮັດສ້າງຢູ່ໃນບ້ານນາທອງ. ເພິ່ນຫັ້ນຢາກຮູ້ຄວາມຈິງແບບຊີ້ນ້ອງ. ໂດຍ ກໍຄືເຮັດວຽກເຮັດງານໃນບ້ານນາທອງ ເພາະວ່າຂຶ້ນບ້ານນາທອງເນາະພີ່ນ້ອງ ໃນໃສກໍຄືກັນ. ບັດນີ້ເພິ່ນຢາກໃຫ້ໄປໃຫ້ລາມາໃຫ້ຄອບ. ໂດຍ ຄັນວ່າຊິໄປເປັນເດືອນເປັນປີກໍຕ້ອງບອກເພິ່ນ. ອັນນີ້ໂດຍໄປໃສໄປບໍ່ລາມາບໍ່ຄອບ ແລ້ວເພິ່ນເລີຍບໍ່ກ້າຢືນຢັນໃຫ້ພີ່ນ້ອງ. ເພິ່ນຢາກເອົາແມ່ຂອງນ້ອງເບີຍຫັ້ນໃຫ້ມາຖາມກັນຕົງໆເລີຍ ວ່າອັນ ຊິຢູ່ພີ້ ຫຼືວ່າຢູ່ພຸ້ນພີ່ນ້ອງ. ຄັນຢູ່ພຸ້ນກະທາງນາຍບ້ານກະຢາກຮູ້ ຄັນວ່າຢູ່ພີ້ກະເພິ່ນກະຢາກຮູ້ຫັ້ນນະນ້ອງ. ໂດຍ ແມ່ນແຫຼະ ກະຄືທາງເຮົາກະ ສຳລັບມື້ນີ້ເຮົາກະຢາກມາແຈ້ງ FC ວ່າ ໃບຕິດຮູບສຳມະໂນເນາະ ຫຼືວ່າໃບຈ້ຳກາເນາະ ກະຄືເຮົາຈະບໍ່ແລ່ນໃຫ້ນ້ອງເບີຍແລ້ວພີ່ນ້ອງເອີຍ ເຮົາຈະແລ່ນໃຫ້ນ້ອງບໍ່ໄດ້ແລ້ວ. ໂດຍ ເພາະວ່າແມ່ເຮົາບໍ່ໄດ້ຢືນຢັນ. ແມ່ນ ແມ່ເຈົ້າບໍ່ໄດ້ຢືນຢັນ. ໂດຍ ສອງມາແລ້ວ ເພາະວ່າບາງເທື່ອລາວກໍຂຶ້ນໃບສຳມະໂນຢູ່ພຸ້ນກໍບໍ່ຈັກ. ແມ່ນ ຄັນຊິໃຫ້ເຈົ້າແລ່ນໃຫ້ເຮົາຕ້ອງໄດ້ເຮັດໃບສຳມະໂນຕ່າງຫາກ ເຮັດໃບສຳມະໂນແບບ ອັນນ່າ ສ່ວນຕົວ ສ່ວນຕົວ ໜ້າຈະໄດ້ໄປຊັ້ນ ເພາະວ່າເຮົາຂໍຂຶ້ນນຳນາຍບ້ານບ້ານນາທອງ. ໂດຍ ແລະໄປແລ່ນໃບສຳມະໂນສ່ວນຕົວໃຫ້ເຈົ້າ. ໂດຍ ໜ້າຈະໄດ້ ແຕ່ວ່າເຮົາຊິເຮັດແບບຊີ້ບໍ່ໄດ້ນ້ອງເບີຍ ເຮົາກໍຕ້ອງຖ້າຖາມແມ່ເຈົ້າກ່ອນນ້ອງ. ໂດຍ ຖ້າຖາມວ່າແມ່ວ່າ ເຈົ້າຊິເຮັດແບບໃດສຳລັບສຳມະໂນນີ້ ໂຕກໍຕ້ອງຖາມ ລາວວ່າຊິມາປີໜ້າ. ປີໜ້າປີຮືກໍແລ້ວແຕ່ນາຍບ້ານເພິ່ນວ່າ ແຕ່ຕ້ອງແມ່ ຕ້ອງໃຫ້ແມ່ ຕ້ອງແມ່ເຈົ້າມາ ຈັ່ງເຮັດສຳມະໂນນີ້ໄດ້. ໂດຍ ແຕ່ຕອນນີ້ເພິ່ນບໍ່ອະນຸມັດແລ້ວເພິ່ນວ່າ. ແທ້ຈິງແລ້ວມັນກໍບໍ່ໄດ້ຍາກເດ້ພີ່ນ້ອງ ມີແຕ່ຈ້ຳກາແລ້ວກໍຈົບເນາະ ແຕ່ວ່າທາງອັນເພິ່ນກໍຢາກອັນຮູ້ລາຍລະອຽດຊັດເຈນຫັ້ນນະນ້ອງເບີຍ ເພິ່ນຢາກຮູ້ວ່າເຮັດແນວໃດແນວໃດ. ກໍຄືທາງເຮົາແລ່ນມານີ້ກະຫຼາຍມື້ແລ້ວເນາະນ້ອງເບີຍ. ແມ່ນ ຫຼາຍມື້ ກໍເບິ່ງເງິນກໍຫຼາຍເຕີບ ລຳບາກເຕີບ. ແມ່ນ ລຳບາກເຕີບພີ່ນ້ອງ. ຄັນວ່າໄປເອົາສຳມະໂນກໍລົງຖີບລົງທາງເນາະ ກໍຄວາມຢາກໃຫ້ນ້ອງໄດ້ພີ່ນ້ອງ ກໍຈັກຊິວ່າຈັ່ງໃດເຮົາກໍເນາະ. ແຕ່ວ່າສັນຍາໄປເອົາໃບສຳມະໂນ ຍ່າງຫາບ້ານພັກຈົນງ່ອຍໆ. ແມ່ນ ເພາະວ່າມັນໄກຫັ້ນນະນ້ອງ ເຮົາບໍ່ມີລົດສ່ວນຕົວພີ່ນ້ອງເນາະ ກໍຄືເຮົາຂີ່ລົດໂດຍສານໄປ ໄປເອົາກໍ ໂອ້ຍ ຄືພີ່ນ້ອງເຫັນໃນຄລິບຫັ້ນແຫຼະ ຄັນວ່າເວົ້າເອົາກັນເນາະນ້ອງເບີຍເນາະ. ໂດຍ ກໍຄືເຫັນໃນຄລິບ ແຕ່ວ່າ ເຮົາກໍເຫັນຢູ່ວ່າ ໂອ້ ບ່າວສັນຍາຄືມາລຳບາກແທ້ ແມ່ນ ມາລຳບາກ ແຕ່ວ່າ ຄັນພາເຮົາໄປໜ້າຈະບໍ່ລົງປານນັ້ນ. ໂອ້ ແນວນັ້ນຕິ ພີ່ນ້ອງເອີຍ ເພິ່ນວ່າຄັນພາເພິ່ນໄປໜ້າຈະບໍ່ລົງປານນີ້ ເພິ່ນວ່າເນາະ. ກໍຄືເຮົາມາໃນມື້ນີ້ພີ່ນ້ອງເນາະ ມາເບິ່ງແລ້ວເນາະ ກໍຄືເຫັນແບບຊີ້ເຮົາກໍເມື່ອຍ ເມື່ອຍເອົາກັບໝ່ອງພີ່ນ້ອງເອີຍ ເມື່ອຍເອົາກັບໝ່ອງເນາະ. ເພາະວ່າ ເຮົາຕິດແລ້ວບໍ່? ບໍ່ ບໍ່ໄດ້ຕິດ ຕິດແຕ່ຮູບເຮົາ. ແມ່ນ ຕິດແຕ່ຮູບເຈົ້າ ຕິດແຕ່ຮູບເຈົ້າກໍບໍ່ມີຄວາມໝາຍຄືເກົ່າ. ບໍ່ມີ ເປັນຫຍັງຈັ່ງວ່າບໍ່ມີຄວາມໝາຍ? ເພາະວ່າເຮົາບໍ່ໄດ້ຈ້ຳກາພີ່ນ້ອງເອີຍ ກໍຍັງບໍ່ມີຄວາມໝາຍເນາະ ເພາະວ່າອັນ ບໍ່ເປັນຫຍັງ ເພາະວ່າກ້າບໍ່ມີ ກໍຄືວ່າຫັ້ນແຫຼະນ້ອງເບີຍເອີຍ. ມີແຕ່ວ່າສຳມະໂນນີ້ ບ່າວສັນຍາຊິບອກນ້ອງຕົງໆໃນນີ້ ແລ້ວກໍຊິບອກ FC ທຸກທ່ານທີ່ເບິ່ງສຳລັບຄລິບນີ້ເນາະ ພີ່ນ້ອງເນາະ ກໍຄືເຮົາຈະບໍ່ໄດ້ແລ່ນໃຫ້ເຈົ້າເລີຍເດີ. ໂດຍ. ເຮົາບໍ່ໄດ້ແລ່ນໃຫ້ນ້ອງແລ້ວ ຈົນກວ່າແມ່ນ້ອງມາຈັ່ງອະນຸມັດໄດ້ ພີ່ນ້ອງເອີຍ. ໂດຍ. ເພາະວ່າ ເຈົ້າເອົາໄວ້ຢູ່ບໍ່ເບີໂທລາວ? ເບີໂທໃນບ້ານ? ເບີໂທແມ່. ເບີໂທແມ່ເຈົ້າ? ບໍ່ ເພິ່ນບໍ່ໄດ້ເອົາ ເຮົາບໍ່ໄດ້ເອົາ. ມື້ນັ້ນເຮົາກໍ ຄືກັນ ເຮົາກໍ ບໍ່ ມັນບໍ່ຍາກດອກເບີໂທຫັ້ນ ເຮົາໂທເອົານຳພີ່ນ້ອງລາວກໍໄດ້ ເພາະວ່າເຮົາຕ້ອງການມື້ໃດກໍໄດ້ຫັ້ນນະພີ່ນ້ອງ. ແຕ່ວ່າທາງແມ່ນ້ອງເບີຍວ່າ ນ້ອງເບີຍບອກວ່າຊິມາປີໜ້າເນາະນ້ອງເບີຍ. ໂດຍ. ແຕ່ວ່າຄັນວ່າມາປີໜ້າກໍປີໜ້າຈັ່ງໄດ້ເຮັດສຳມະໂນໄດ໋. ໂດຍ. ແຕ່ວ່າປີນີ້ເຮັດບໍ່ໄດ້ ເຮົາກໍ ຊິໄດ້ໂທບອກເພິ່ນວ່າເຮັດບໍ່ໄດ້. ເຮັດບໍ່ໄດ້ ເຮົາກໍຊິໂທ ແມ່ນໆ ເຮົາຊິເອົາເບີໃຫ້ນ້ອງເດີ. ໂດຍ. ປະມານວ່າເຮົາມາສຸດໜ້າພີ່ນ້ອງ ເພາະວ່າມື້ນີ້ເຮົາກໍຊິໄດ້ເມືອບ້ານກ່ອນ ຊິໄດ້ເດີນທາງເນາະ ວຽກງານຢູ່ກັບບ້ານຍັງຫຼາຍຢູ່ພີ່ນ້ອງ. ແລະເຮົາຄິດວ່າສຳລັບມື້ນີ້ ບ່າວສັນຍາຊິໄປຈຳກາປຶບນີ້ ແລ້ວບ່າວສັນຍາຊິລົງໄປຢູ່ບ້ານ ແລ້ວກະເອົານ້ອງເຂົ້າສຳມະໂນເລີຍ. ໂດຍ. ກໍຄືມາສຸດໜ້າ ແລ້ວເຮົາກໍຊິລີດແຂ່ງໃຫ້ນ້ອງແດ່ພີ່ນ້ອງ ເຮັດສອງໃບເນາະ ກໍຄືໃບແທ້ ແລ້ວກໍໃບສຳລອງເນາະ ຊິເອົາໄວ້ໃຫ້ນ້ອງໃບສຳລອງ ແຕ່ວ່າມັນບໍ່ເປັນຕາມຄາດໝາຍທີ່ວາງໄວ້ ກໍຄືບ່າວສັນຍາໄດ້ຍິນຄຳນີ້ກະເມື່ອຍເລີຍ ເມື່ອຍກັບໝ່ອງ. ໂດຍ. ແມ່ນ ເພາະວ່າເຮົາຕັ້ງໃຈໄວ້ສູງສຸດ ແຕ່ມາຢຸດເມື່ອຜິດຫວັງກະຜິດຫວັງເລີຍພີ່ນ້ອງເອີຍ ມັນບໍ່ສຳເລັດເສັດສິ້ນຫັ້ນນະ. ຈັ່ງໃດກະບ່າວສັນຍາຊິແຈ້ງທາງຜູ້ໃຫຍ່ທີ່ໃຫ້ບ່າວສັນຍາແລ່ນສຳມະໂນອີກເທື່ອໜຶ່ງພີ່ນ້ອງເອີຍ. ບ່າວສັນຍາເຮັດຜິດພາດໝ່ອງໃດກະຂໍໂທດຂໍອະໄພນຳພໍ່ໆແມ່ໆ ຫຼືວ່າໃຜໆກໍແລ້ວແຕ່ພີ່ນ້ອງເນາະ FC ທຸກທ່ານທີ່ເບິ່ງຄລິບນີ້ເນາະ ກໍຄືເຮົາຢາກໃຫ້ເບິ່ງນຳກັນ ສຳລັບທີ່ເຮົາໄປຫານາຍບ້ານເນາະພີ່ນ້ອງເນາະ ກໍຄືບ່າວສັນຍາຊິໃຫ້ພໍ່ໆແມ່ໆ ພີ່ໆນ້ອງໆເນາະ ໄປຟັງນຳກັນເລີຍວ່າເພິ່ນເວົ້າແນວໃດແດ່ພີ່ນ້ອງເນາະ ຄັນວ່າບ່າວສັນຍາເວົ້າເອົາເນາະ. ເອົ້າ ພີ່ນ້ອງ ໄປຟັງຄລິບນາຍບ້ານເວົ້າເລີຍວ່າເພິ່ນເວົ້າຫຍັງແດ່ເນາະພີ່ນ້ອງເນາະ. ບ່າວສັນຍາເວົ້າຜິດພາດໝ່ອງໃດກໍຂໍໂທດຂໍອະໄພ ແຕ່ວ່າໃບສຳມະໂນນ້ອງເບີຍນີ້ເຮົາຈະບໍ່ໄດ້ເຮັດແລ້ວພີ່ນ້ອງ ກະຊິໄດ້ຈົບໃນຄລິບນີ້ຄລິບດຽວພີ່ນ້ອງ. ເອົ້າ ໂອເຄ ໄປຟັງນາຍບ້ານເວົ້າເລີຍພີ່ນ້ອງ. ເອົ້າ ພີ່ນ້ອງເອີຍ ຕອນນີ້ບ່າວສັນຍາກະມາຮອດເຮືອນນາຍບ້ານແລ້ວເນາະ ເພິ່ນວ່າຈຳກາບໍ່ໄດ້ພີ່ນ້ອງເນາະ ເພາະວ່າຄອບຄົວຫຼັງນີ້ເນາະ ເພິ່ນໄປຢູ່ແຂວງຄຳມ່ວນ ຫຼືວ່າໄປຢູ່ແຕ່ດົນໆແຫຼະພີ່ນ້ອງເອີຍ ແລະເພິ່ນກະບໍ່ຢາກອະນຸມັດປານໃດເນາະ ເພາະວ່າເພິ່ນກະຢາກຮູ້ນຳຕົວຄົນຄົນນີ້ວ່າຊິຢູ່ພຸ້ນຫຼືຢູ່ພີ້ຫັ້ນນະພີ່ນ້ອງ ຈັ່ງເພິ່ນຊິຈຳກາໃຫ້. ເອົາໄປຟັງທາງນາຍບ້ານເພິ່ນເວົ້ານຳກັນພີ່ນ້ອງ. ຈຳບໍ່ໄດ້ເນາະພໍ່ເນາະ. ໂດຍ ກໍຈຳບໍ່ໄດ້ແຫຼະ ເຂົາພັດໄປຢູ່ບ່ອນອື່ນຫັ້ນນະ ໄປຢູ່ໝ່ອງອື່ນ ຂ້ອຍເລີຍ ຍັງບໍ່ຮູ້ວ່າຊິຢູ່ພຸ້ນ ຫຼືວ່າຊິຢູ່ພີ້ຫັ້ນນະ ຍັງບໍ່ຮູ້ຫັ້ນນະ. ແມ່ນ. ເຂົາມີສຳມະໂນຄົວ ແລ້ວກໍໄປຢູ່ພຸ້ນ ແລ້ວເຂົາກໍບໍ່ຮູ້ຄືກັນ ທາງນັ້ນເຂົາໃຊ້ແບບໃດ ເຂົາເຮັດແບບໃດຫັ້ນນະ. ເຜີໆມີສຳມະໂນສອງອັນກໍມີເນາະ. ເອີ ປຽບວ່າເນາະ ນັ້ນຫັ້ນນະ. ໂດຍ ໂດຍ ກໍຍັງບໍ່ຮູ້ ກໍບໍ່ເປັນຫຍັງ ພໍຈຳບໍ່ໄດ້ກໍບໍ່ເປັນຫຍັງ ກໍຄືທັງລູກນີ້ກໍບໍ່ໄດ້ວ່າມາພຸ້ນມາພີ້ເດີ ເຮົາກໍໄປຕາມຜູ້ໃຫຍ່ເພິ່ນບອກ. ແມ່ນ. ໂດຍ ພໍ່ ໂດຍ ໄປຕາມຜູ້ໃຫຍ່ເພິ່ນບອກຫັ້ນນະ. ແມ່ນແຫຼະ ຄັນຂຶ້ນເຂົາມາເຮັດຕໍ່ໆໄປແລ້ວກໍ ເຂົາກໍໄດ້ມາຢູ່ໃນນີ້ ເຂົາກໍໄດ້ໃຊ້. ແມ່ນ ອັນນີ້ເພິ່ນໄປແຕ່ດົນແລ້ວບໍ່ພໍ່? ໄປແຕ່ດົນແລ້ວ ເຂົາໄປໄດ໋. ເຂົາໄປຫັ້ນ ເຂົາວ່າຊິມາຢູ່ຫັ້ນ ຊິໄປຢູ່ບ້ານນັ້ນ ຊິໄປຢູ່ບ້ານນີ້ ເຂົາຍັງບໍ່ຮູ້ຮອດບ່ອນຢູ່ຫັ້ນນະ ໄປຫັ້ນໄປນີ້ຫຼາຍບ່ອນເຂົາຢູ່. ເວົ້າງ່າຍວ່າໄປແບບໄປບໍ່ລາມາບໍ່ຂອບເນາະ. ເອີ ແນວນັ້ນ ເຂົາໄປຢູ່ນາຂວາງແດ່ ເຂົາກໍວ່າ ມາຂໍຢູ່ນາຂວາງ ເອົາຜົວຢູ່ນາຂວາງ ບັດແລ້ວບັດໄປບ່ອນອື່ນອີກ ຈັກໄປຢູ່ໃນໃສ ເຂົາວ່າຢູ່ຫ້ວຍມ່ວງ ເມືອງຊົນນີ້ ບັດແລ້ວພັດບໍ່ມີໃນນີ້ຫັ້ນນະ. ຈັກໄປຢູ່ໃສຫັ້ນນະ. ແມ່ນ. ເອີ ໂຕນີ້ຄົນໂຕນີ້ກ່ອນ ຂ້ອຍຊິເຮັດບໍ່ໄດ້ຫັ້ນນະ ນຳເຂົາຫັ້ນນະ. ໂດຍ ໂດຍ ພີ່ນ້ອງເອີຍ ກໍຄືເຮົາກະຈຳກາບໍ່ໄດ້. ເອີ ຂ້ອຍກໍຊິບໍ່ຍາກດອກ ເຮັດ ໂດຍ ອັນນີ້ ຊັ້ນເພິ່ນກໍບໍ່ຍາກດອກ ທັງນາຍບົງນາຍບ້ານເພິ່ນກໍ ເພິ່ນຈຳກາໃຫ້ແປັບບາດໜຶ່ງກໍໄດ້. ແຕ່ວ່າຄົນຄົນນີ້ບໍ່ໄດ້ໃຊ້ໄປດົນແລ້ວ ເພິ່ນວ່າບໍ່ໄດ້ໃຊ້ໄປດົນແລ້ວ ແລ້ວເພິ່ນເລີຍບໍ່ຫານຈຳກາໃຫ້ເນາະ. ໂດຍ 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 ແນວນັ້ນແຫຼະ ເພາະວ່າຄົນບໍ່ໄດ້ຢູ່ກັບບ້ານ ບໍ່ໄດ້ຢູ່ກັບບ້ານ ບໍ່ໄດ້ຢູ່ກັບບ້ານ ບໍ່ໄດ້ຢູ່ກັບທີ່ ບໍ່ໄດ້ໃຊ້ວຽກໃຊ້ງານ. ໂດຍ ແບບເງິນສະມາຄົມກໍບໍ່ໄດ້ເຂົ້າເລີຍນະ. ໂອ້ ເວົ້າງ່າຍໆ ເງິນສະມາຄົມເສຍ ອັນແບບປະກັນຜອກປະກັນໄພນີ້ບໍ່ໄດ້ເສຍເລີຍເນາະ. ບໍ່ ບໍ່ມີ. ໂຕນີ້ແຮງດົນ. ເອີ ແຮງເປັນ ພໍ່ເຂົາຍັງບໍ່ຫັ້ນກໍຍັງບໍ່ ບໍ່ສົນເລີຍນະ. ໂອ້ ທັງພໍ່ທັງແມ່ຢູ່ໃນນີ້ຫັ້ນນະ ເຂົາບໍ່ວົນ ແລ້ວເຂົາກໍບໍ່ຈັກແນວເຮັດ ກໍຢ່າ ເຂົາໄປຢູ່ບ້ານຫ້ວຍມ່ວງ ແຕ່ເກົ່າໄປຢູ່ນຳລູກ ເອົາຜົວຢູ່ຫ້ວຍມ່ວງ ບາດແລ້ວວ່າຢູ່ໃນຫ້ວຍມ່ວງ ວ່າກໍບໍ່ໄດ້ຢູ່ ຈັກໄປຢູ່ໃສ. ແລ້ວເຂົາວ່າເອົາຜົວຢູ່ອັນບ້ານນາຂວາງ ກໍບໍ່ເຫັນເນາະ ກໍບໍ່ເຫັນຢູ່ນາຂວາງ ຈັກຢູ່ໃສ ຈົນກວ່ານ້ອງເບີຍອັນດັງອອກໃນຄລິບ ຈັ່ງໄດ້ຮູ້ວ່າຢູ່ພຸ້ນເນາະ. ເອີ ໂຕນີ້ຫັ້ນ ເຈົ້າເອົາມາປຶ້ມນີ້ໄດ້ ສຳມະໂນຄົວນີ້ໄດ້ ຈັ່ງຮູ້ ຈັ່ງເຈົ້າໄດ້ຮູ້ນີ້ໄດ໋. ເອີ ຂ້ອຍບໍ່ຮູ້ຈັກ ອັນນີ້ທັງລູກນີ້ກະເພິ່ນເວົ້າໄວ້ຊີ້ເດ້ພໍ່ ເພິ່ນວ່າໄປເອົາສຳມະໂນຄົວນີ້ເດີ ຢູ່ທ່າແຂກຂອງແມ່ນ້ອງເບີຍ ທັງຜູ້ໃຫຍ່ໃຈດີຈາກພຸ້ນແຫຼະ ເມືອງນອກພຸ້ນແຫຼະ ເຮົາກໍໄປນຳເພິ່ນ ແລ້ວກໍມາຈຳກາເພິ່ນໃຫ້ເຮັດ ກໍຄືແລ່ນອັນປຶ້ມສຳມະໂນຄົວພີ່ນ້ອງເອີຍ. ແຕ່ວ່າທັງພໍ່ເພິ່ນບໍ່ອະນຸມັດເນາະ ເພາະວ່າຄົນນີ້ເພິ່ນບໍ່ໄດ້ໃຊ້ງານມາດົນແລ້ວ. ໂດຍ ກໍຄືເພິ່ນຢາກບອກຄວາມຈິງແນວນັ້ນເນາະ ແຕ່ວ່າບ່າວສັນຍາກໍຊິເຮັດຕໍ່ບໍ່ໄດ້ ເຮົາກໍຊິຂອບທາງຜູ້ໃຫຍ່ເພິ່ນອີກເທື່ອໜຶ່ງ ໂດຍ ວ່າ ໂດຍ ສຳມະໂນນີ້ເຮົາຈະແລ່ນບໍ່ໄດ້ແລ້ວເດີຫັ້ນນະ ແມ່ນບໍ່? ເພາະວ່າຄົນບໍ່ໄດ້ຢູ່ກັບບ້ານ ຄົນບໍ່ໄດ້ຢູ່ ເຮົາໄປແລ່ນ ຄັນວ່າຄົນຢູ່ກັບບ້ານນີ້ກໍຈະງ່າຍໆໜຶ່ງນະເນາະ ງ່າຍກໍບໍ່ຍາກ ງ່າຍບໍ່ຍາກ ກໍບອກໃຫ້ເຈົ້າຂອງລາວມານີ້ຊະ ໂອ້ ມາຕົກແຕ່ກັນໃນບ້ານແລ້ວກໍ ແມ່ນບໍ່ລະ? ໂດຍ ໂດຍ ໄດ້ເຫັນໜ້າຄົນ ແມ່ນ ຊິຢູ່ໃສນັ້ນນະ ຖືກຕ້ອງ ຖືກ ກໍຄືທັງພໍ່ເພິ່ນເວົ້າວ່າ ເອົາອັນເຈົ້າຂອງສຳມະໂນຄົວມາເວົ້າກັນວ່າ ເຮົາຊິຢູ່ນີ້ເດີພໍ່ເດີ ກໍບອກເນາະ ເຮົາຊິຢູ່ໃນບ້ານ ເຮົາຊິຢູ່ໃນບ້ານນີ້ ເຮົາຊິບໍ່ໄປໃສແລ້ວ. ຄັນວ່າຊິໄປພຸ້ນ ບາງທີຂຶ້ນສຳມະໂນທາງນັ້ນກໍບໍ່ຮູ້ເນາະ ມັນເປັນຄົນແບບວ່າ ແມ່ນໆ ສອງບ້ານເນາະ ແມ່ນ ແມ່ນພີ່ນ້ອງເອີຍ ອີກຢ່າງກໍຄົນລະແຂວງແຫຼະເນາະ ແມ່ນ ຢູ່ຄົນລະແຂວງ ຍາກກວ່າຄົນລະເມືອງເດ້ ມັນເປັນຫຍັງມາແລ້ວມັນຊິຍາກເນາະ ຄົນຍາກຄືຄົນນີ້ແຫຼະ ຕ້ອງຮັບຜິດຊອບ ເຂົາເອີ້ນວ່ານີ້ແຫຼະ ກັນກ່ອນແກ້ ມັນແຍ່ແລ້ວແກ້ບໍ່ທັນເນາະພໍ່ເນາະ ແມ່ນ ໂດຍ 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 ເອົາ ກະຊິບໍ່ມີຫຍັງຫຼາຍ ແລ້ວກະຊິມີແຕ່ເທົ່ານີ້ແຫຼະເນາະພໍ່ເນາະ ໂດຍ ໂດຍ ແມ່ນ ເອົາ ໂອເຄພີ່ນ້ອງເອີຍ ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ກັບກ່ອນເດີພໍ່ເດີ ເອົາ ໂດຍ ໂດຍ ສະບາຍດີ ສະບາຍດີ ໂດຍ ສະບາຍດີ.